ະບາຍດີທຸກທ່ານທີ່ກຳລັງໃຫ້ກຽດຮັບຊົມ ແລະ ຮັບຟັງລາຍການຮຽນການສອນຂອງຂ້າພະເຈົ້າໃນຂະນະນີ້. ມື້ນີ້ຂ້າພະເຈົ້າຈະມາແນະນຳວິທີການໃສ່ຝາ ໃສ່ພື້ນ ໃສ່ປະຕູໜ້າຕ່າງໃນໂປຣແກຣມ Autodesk Revit 2017. ກ່ອນຈະໄປຮັບຊົມນັ້ນ ຂໍໃຫ້ບັນດາທ່ານທຸກໆທ່ານກົດໄລ້ ແລະ ກົດຕິດຕາມຄລິບວິດີໂອຂອງຂ້າພະເຈົ້າໄວ້ດ້ວຍ. ຂໍຂອບໃຈ. ເຮົາມາເລີ່ມກັນເລີຍເນາະ. ມື້ນີ້ກໍເປັນຕອນທີສາມເນາະ, ເຊິ່ງຕອນທີ່ແລ້ວເຮົາໄດ້ສ້າງເທມເພດໄວ້ແລ້ວ. ຕອນທີສາມເຮົາຈະມາໃຊ້ເທມເພດທີ່ເຮົາສ້າງໄວ້ເນາະ ໂດຍການຄລິກທີ່ New ແລ້ວກໍຄລິກມາເປັນ Project ໄປທີ່ Browse ໄປຊອກຫາບ່ອນທີ່ທ່ານເຊບໄຟລ໌ຂອງເທມເພດຂອງທ່ານໄວ້ນັ້ນ. ຂ້ອຍໄດ້ເຊບໄວ້ຢູ່ບ່ອນນີ້ເນາະ, ຂ້ອຍກໍຫາບ່ອນນີ້ເນາະ ແລ້ວເລືອກເອົາ ມັນຈະຂຶ້ນຊື່ຢູ່ນີ້ ເຮົາກົດ Open ຂຶ້ນມານີ້ເນາະ ແລ້ວກົດໂອເຄ. ລໍຖ້າແປັບໜຶ່ງເນາະ. ເມື່ອເຮົາເຂົ້າມາແລ້ວ ເຮົາກໍຈະເຫັນໜ້າຕາທີ່ເຮົາສ້າງໄວ້ໃນເມື່ອກ່ອນນັ້ນເນາະ. ແລ້ວເຮົາກໍໄປທີ່ Level 1 ໂດຍການດັບເບິນຄລິກທີ່ Level 1 ປຶບ ອອກມາເປັນແບບນີ້ເນາະ. ແລະ ໃຫ້ທ່ານກົດຕົວນີ້ ເພື່ອເປັນການລົບສິ່ງທີ່ມັນຂຶ້ນມາເວລາເຮົາທີ່ຄລິກໄປຫຼາຍໆໜ້າເນາະ. ແລ້ວໃຫ້ທ່ານໄປທີ່ 3D View ແລ້ວໃຫ້ທ່ານກັບໄປທີ່ Level 1 ໃຫ້ທ່ານພິມຢູ່ທີ່ຄີບອດ ພິມວ່າ WT ເປັນຄີລັດເນາະ ແລ້ວທ່ານຈະເຫັນເປັນສອງໜ້າຕາ. ຖ້າຫາກວ່າທ່ານບໍ່ມັກເນາະ ທ່ານກໍສາມາດກົດໂຄດອອກໄປ ແລ້ວກົດໃຫ້ກວ້າງແບບນີ້ໄດ້ເນາະ. ເອົາໃໝ່ເນາະ ທີ່ 3D ກັບໄປທີ່ Level 1 ພິມ WT ໄດ້ມາແບບນີ້ເນາະ. ແຕ່ໃຫ້ທ່ານມາທີ່ Floor ໃຫ້ທ່ານໝັ້ນໃຈວ່າທ່ານຢູ່ທີ່ໜ້າທີໜຶ່ງນີ້. ທ່ານມາທີ່ Wall ຕົວນີ້ເນາະ ແລ້ວທ່ານຈະເຫັນຂຶ້ນມາບ່ອນນີ້ເນາະ ວ່າເປັນ Wall ຊະນິດໃດ. ທ່ານສາມາດເລືອກໄດ້ເນາະ ໂດຍການກົດທີ່ນີ້ລົງໄປ ແລ້ວຈະມາເລືອກເບິ່ງວ່າເຮົາຄວນໃຊ້ຕົວໃດ. ເຊິ່ງຕອນນີ້ຂ້ອຍໃຊ້ຕົວນີ້ຢູ່ ຂ້ອຍຢາກໄດ້ຝາ 10 ແຕ່ຂ້ອຍມັນບໍ່ມີ. ຂ້ອຍສາມາດເຂົ້າໄປທີ່ Edit Type ເນາະ ແລ້ວທຳການ Duplicate ເພື່ອສ້າງຕົວໃໝ່ຂຶ້ນມາ ໃສ່ໄປວ່າ ປ່ຽນຊື່ໃຫ້ມັນເນາະ ໃສ່ວ່າ 100 ມິນເນາະ ເທົ່າກັບ 10 ເຊັນ ແລ້ວທ່ານມາ Edit ບ່ອນນີ້ເນາະ ທ່ານກໍສາມາດໃສ່ໜຶ່ງເນາະ 0.1 ເທົ່າກັບ 10 ເຊັນ ເພາະວ່າຕອນນີ້ຫົວໜ່ວຍເຮົາປ່ຽນເປັນແມັດເນາະ. ອັນນີ້ສຳລັບ Material ເນາະ ເຮົາສາມາດປ່ຽນຕາມໃຈເຮົາມັກໄດ້ເນາະ ເຊິ່ງມັນເປັນຝາເນາະ ຂ້ອຍຈະເອົາເປັນຕົວນີ້ເນາະ ແລ້ວກັນ. ສ່ວນທ່ານຈະເອົາແບບໃດກໍໄດ້ເນາະ ຕາມໃຈມັກ. ແລ້ວກໍກົດໂອເຄ ໂອເຄ ເຮົາຈະໄດ້ເມມໂມຣີຕົວນີ້ຂຶ້ນມາເນາະ. ເຮົາສາມາດມາເບິ່ງທີ່ນີ້ ເຮົາສາມາດມາໃຊ້ຕົວນີ້ ຫຼືວ່າຕົວໃດກໍໄດ້ເນາະ ໃນນີ້ເນາະ ໃຊ້ໄດ້ເບິດເນາະ. ນີ້ຄືຄຳສັ່ງຂອງມັນ ຂ້ອຍເອົາເສັ້ນລາຍເນາະ ເຮົາຈະມາຄລິກເທື່ອລະບາດ ປຶບ ປຶບ ປຶບ. ແລະ ທ່ານຈະເຫັນວ່າມັນຂຶ້ນມາທີ່ໜ້າຕ່າງນີ້ເນາະ. ໂດຍທີ່ຄວາມສູງຂອງມັນຕອນນີ້ເປັນຕົວນີ້ເນາະ. ທ່ານສາມາດປັບໄດ້ເນາະ ທ່ານຢາກໃຫ້ມັນສູງແຕ່ເລເວວ 1 ນີ້ເຖິງເລເວວ 2 ທ່ານສາມາດປັບໄດ້ເນາະ ຫຼືທ່ານຢາກປັບພຽງຕົວດຽວເນາະ ທ່ານກໍສາມາດປັບໄດ້ເນາະ. ທ່ານຈະປັບເປັນອັນນີ້ ຄັນທ່ານໃສ່ແບບນີ້ ທ່ານຕ້ອງໃສ່ຕົວເລກເນາະ ເພື່ອເປັນການບັງຄັບເນາະ ຫຼືທ່ານຈະມາເລື່ອນໆຢູ່ນີ້ກໍໄດ້ເນາະ ເລື່ອນຂຶ້ນເລື່ອນລົງ. ເລກນີ້ກໍຈະປ່ຽນເຊັ່ນກັນ. ແລະ ເຮົາສາມາດສ້າງຜະໜັງໄດ້ຫຼາຍໆແບບເນາະ ແບບວົງມົນໄດ້ເຊັ່ນກັນເນາະ ຫຼືແບບໂຄ້ງເນາະ. ແບບສີ່ຫຼ່ຽມເນາະ ຕ່າງໆເນາະ. ວິທີປັບແຕ່ງແກ້ໄຂ ຄືຊິຮູ້ເບິດແລ້ວເນາະ. ສ່ວນນີ້ກໍປ່ຽນໄດ້ຄືກັນເນາະ ໃຫ້ລົງໄປທີ່ຕົວນີ້ກໍໄດ້ເນາະ ຫຼືວ່າລົງ -1 ເນາະ ກໍສາມາດມານີ້ໄດ້ເນາະ. ຖ້າທ່ານຍັງບໍ່ພໍໃຈ ສາມາດໃສ່ໄປໄດ້ອີກເນາະ -5 ຈັ່ງຊີ້ເນາະ ມັນກໍຈະລົງໄປເນາະ. ຖ້າທ່ານວ່າເຂົ້າໃຈແລ້ວ ຂ້າພະເຈົ້າຈະແນະນຳວິທີການສ້າງເລີຍເນາະ. ປັບເນາະ ເຊິ່ງໃນມື້ນີ້ ຂ້າພະເຈົ້າຈະແນະນຳວິທີການໃສ່ຝາເນາະ ໂດຍຕາມແບບຕົວນີ້ເນາະ. ປຶບເນາະ ທ່ານສາມາດມາປ່ຽນໄລຍະພວກນີ້ໄດ້ເນາະ 4 ແມັດເນາະ ທ່ານຕ້ອງການເປັນ 5 ຄວາມຕ້ອງການເປັນ 5 ຕົວນີ້ຄວາມຕ້ອງການເປັນ 4 ເນາະ ຕົວນີ້ຈະເປັນ 5 ເນາະ ຕົວນີ້ບໍ່ມີເນາະ ເຂົາເອົາ ບໍ່ເອົາເນາະ ແບບຕົວນີ້ມັນເປັນ 4 ຕົວນີ້ເປັນ 3 ຊະເນາະ. ຕົວນີ້ຂ້ອຍຈະເອົາເປັນ 4 ຊະເນາະ 4.5 ຊະ ແບບນີ້ເນາະ ການປັບ ແລ້ວຂ້ອຍຈະມາໃສ່ຝາເນາະ ຊັ້ນໜຶ່ງເນາະ ຂ້ອຍຈະເບິ່ງຢູ່ບ່ອນນີ້ເນາະ ຫຼືຈະເບິ່ງຢູ່ນີ້ກໍໄດ້ເນາະ. ຂ້ອຍຈະມາເລືອກເປັນເລເວວ 1 ແລະ ໃຫ້ສູງເຖິງເລເວວ 2 ແລະ ການຈັບເຊັນເຕີແມ່ນຈັບ ພາຍໃນເນາະ ພາຍໃນເປັນຫຼັກເນາະ. ເຊິ່ງວ່າເຮົາຈະເອົາພາຍນອກເປັນຫຼັກ ມັນຈະເປັນແບບນີ້ເນາະ ມັນຈະປີ້ນໄປຄົນລະເບື້ອງເນາະ. ຖ້າເອົາເຊັນເຕີມັນກໍຈະຢູ່ກາງເນາະ ເຂົ້າໃຈງ່າຍໆເນາະ ຈະເປັນພາຍໃນ ໄປທາງນີ້ເນາະ. ຂ້ອຍຈະມາທາງນີ້ ມາທາງນີ້ ແບບນີ້ເນາະ. ແລ້ວກໍເຮັດມີຫ້ອງໜຶ່ງຢູ່ນີ້ ຫຼັງຈາກນັ້ນຂ້ອຍຈະໃສ່ພື້ນເນາະ ຂ້ອຍຈະທຳການໃສ່ພື້ນ. ເຮົາມາເລືອກພື້ນເນາະ ເຊິ່ງຂ້ອຍຈະເອົາພື້ນຊະນິດນີ້ເລີຍເນາະ ແລ້ວກໍໂອເຄ. ຫຼືວ່າທ່ານຢາກໄດ້ແບບໃໝ່ ທ່ານກໍສາມາດກົດເຂົ້າໄປດູພລິເຄດ ແລ້ວກໍແກ້ໄຂໄດ້ເນາະ ເຊິ່ງມັນຈະມີລາຍລະອຽດໃຫ້ທ່ານແກ້ໄຂໄດ້ເນາະ ແບບນີ້ເນາະ. ແຕ່ຂ້ອຍຈະໃຊ້ຕົວນີ້ເລີຍເນາະ ຂ້ອຍຈະມາໃຊ້ຄຳສັ່ງ Pick Wall ເນາະ ແລ້ວຂ້ອຍຈະມາກົດແທັບເນາະ ທີ່ແປ້ນພິມເນາະ ເພື່ອໃຫ້ມັນເປັນແບບນີ້ເນາະ. ແລ້ວຈະຄລິກເມົາສ໌ບາດໜຶ່ງເນາະ ປຶບ ຈະໄດ້ແບບນີ້. ແລ້ວໄປກົດຕິກມາເລີຍເນາະ ປຶບ ມັນກໍຈະໄດ້ພື້ນຂຶ້ນມາເນາະ. ທ່ານສາມາດມາປ່ຽນວິວເບິ່ງໃນແບບນີ້ເນາະ. ນີ້ພື້ນຂຶ້ນມາເນາະ ມັນກໍຈະເປັນແບບນີ້ເນາະ ເພາະວ່າຂ້ອຍຈັບມຸມໃນເນາະ ເຮົາຈັບມຸມນອກມັນກໍຈະເຕັມເນາະ. ຂ້ອຍຈັບມຸມໃນ ເຮົາຈະກັບໄປທີ່ເລເວວ 1 ເນາະ. ຂ້ອຍຈະໃສ່ພື້ນບ່ອນນີ້ອີກ ເອົາພື້ນເນາະ ໃຊ້ຄຳສັ່ງ Rectangle ເນາະ ລາກແບບນີ້ເນາະ ປັບເນາະ ກົດໂອເຄໄປເນາະ. ສ່ວນພື້ນລະດັບນີ້ຂ້ອຍຕ້ອງການໃຫ້ມັນຢູ່ລະດັບ 0 ເນາະ ເປັນຄອກລົດ ພື້ນຄອກລົດເນາະ ແລ້ວກໍຕ້ອງການໃຫ້ສູງຈາກລະດັບ 0 ເນາະ ຂຶ້ນມາຈັກ 10 ເຊັນເນາະ ສົມມຸດວ່າເນາະ. ແລ້ວຂ້ອຍຈະມາໃສ່ປະຕູເນາະ ປະຕູກໍມີຫຼາຍແບບເນາະ ແຕ່ຕອນນີ້ມີແບບດຽວເນາະ ແຕ່ທ່ານຕ້ອງໄປ insert ເຂົ້າມາເນາະ ເອົາທ່ານຢາກໄດ້ແບບອື່ນ insert family ເນາະ ແລ້ວມັນຈະມາທີ່ຊ່ອງ C ເນາະ ທ່ານເຂົ້າຫາໂປຣແກຣມ Data ເນາະ ແລ້ວຫາຄຳວ່າ Autodesk ແລ້ວຫາຄຳວ່າ Revit ເນາະ Revit ແລ້ວໄປທີ່ Library ເນາະ. ຖ້າວ່າທ່ານໃດຍັງບໍ່ລົງ Library ຈະບໍ່ເຫັນເນາະ ຖ້າຫາກວ່າເຫັນແລ້ວກໍແປວ່າໂຊກດີເນາະ. Library ແລ້ວໄປທີ່ Library Geometry ເນາະ ຈະບໍ່ເຫັນເນາະ Matrix ເນາະ ອັນຈະຢູ່ Matrix ເນາະ. ແລ້ວຂ້ອຍຈະໄດ້ປະຕູເນາະ ເຂົ້າມາທີ່ Door ເນາະ ຂ້ອຍກໍເລືອກຊະນິດປະຕູເນາະ ທີ່ຂ້ອຍຕ້ອງການເນາະ. ສົມມຸດວ່າຂ້ອຍຕ້ອງການປະຕູຊະນິດນີ້ ຫຼືວ່າຊະນິດນີ້ເນາະ ຫຼືຊະນິດນີ້ເນາະ ຂ້ອຍກໍສາມາດໂຫຼດເຂົ້າໄປໄດ້ເນາະ ປຶບເນາະ. ເມື່ອໂຫຼດເຂົ້າມາເສັດແລ້ວ ຈະມາເບິ່ງປະຕູເນາະ. ຕົວນີ້ບໍ່ແມ່ນເນາະ ວິນໂດຕົວນີ້ ແລັບປະຕູ ແລ້ວກໍຈະມາເຫັນເນາະ ຕົວທີ່ເຮົາໂຫຼດເຂົ້າມາເນາະ. ສົມມຸດວ່າເຮົາຈະເອົາຕົວນີ້ເນາະ ເຮົາມາຄລິກເລີຍເນາະ. ສົມມຸດວ່າຂ້ອຍບໍ່ມັກໄລຍະນີ້ເນາະ ຂ້ອຍສາມາດເລື່ອນທີ່ຄີບອດໄດ້ເນາະ ໃຫ້ມັນຢູ່ຈຸດໃດເນາະ ຫຼືວ່າຈະປັບຕົວເລກນີ້ກໍໄດ້ເນາະ ຫຼືວ່າຢາກໃຫ້ມັນເຄິ່ງກາງເນາະ ກໍສາມາດເຮັດແບບນີ້ໄດ້ເນາະ. ກົດ EQ ເນາະ ແລ້ວກໍຢູ່ກາງເນາະ. ຖ້າທ່ານບໍ່ເຊື່ອກໍກົດ EQ ບັດໜຶ່ງອີກເນາະ 2 ແມັດ ເທົ່ານີ້ 2 ແມັດເນາະ ກໍແປວ່າເຄິ່ງກາງເນາະ ກາງຕົວນີ້ເນາະ. ນີ້ເນາະ ເຮືອນມັນຈະເປັນລັກສະນະນີ້ເນາະ. ແລ້ວເຮົາຈະມາໃສ່ປະຕູຢູ່ໃນນີ້ເນາະ ເປັນປະຕູບານດຽວເນາະ. ລອງໃສ່ຕົວນີ້ເນາະ ຕົວທີ່ຂ້ອຍໂຫຼດເຂົ້າມາເນາະ ຕິດນີ້ເນາະ. ແລ້ວບາດນີ້ຂ້ອຍຈະມາໃສ່ໜ້າຕ່າງເນາະ ເຊິ່ງມີໜ້າຕ່າງມີຊະນິດດຽວເນາະ ເຊິ່ງຂ້ອຍຢາກໃສ່ເລີຍກໍໄດ້ ແຕ່ວ່າຂ້ອຍຈະໄປເບິ່ງວ່າໜ້າຕ່າງຂ້ອຍມີຈັກແບບເນາະ. ອິນເສີດເຂົ້າມາເນາະ ຫາຄຳວ່າວິນໂດເນາະ ໃຫ້ຄລິກເຂົ້າໄປເນາະ. ໜ້າຕ່າງຈະມີຫຼາຍແບບເນາະໃຫ້ເລືອກ ແຕ່ວ່າຫາກທ່ານບໍ່ພໍໃຈເນາະ ທ່ານກໍສາມາດໄປດາວໂຫຼດ ຫຼືວ່າສ້າງເອງຂຶ້ນມາໄດ້ເນາະ ປະຕູເນາະ. ສ່ວນວິທີສ້າງນັ້ນຂ້ອຍຍັງບໍ່ທັນນຳສະເໜີເນາະ. ປະຕູ ຂ້ອຍຈະໃຫ້ມີຢູ່ບ່ອນນີ້ເນາະ ແລ້ວກໍບ່ອນນີ້ ບ່ອນນີ້ບໍ່ມີເນາະ ຢູ່ບ່ອນນີ້ຊະ ຢູ່ບ່ອນນີ້. ພໍເນາະ ໄປເບິ່ງທີ່ 3D View ເນາະ ຕຶບເນາະ ເຮົາກໍຈະເຫັນແບບນີ້ເນາະ ຂຶ້ນມາເນາະ. ການໃສ່ປະຕູໜ້າຕ່າງເນາະ ຈົບພຽງເທົ່ານີ້ເນາະ. ສຳລັບຕອນຕໍ່ໄປຂ້ອຍຈະມານຳພາໃສ່ເສົາເນາະ. ຂ້ອຍຊິມາໃສ່ເສົາ ແລ້ວກະໃສ່ຫຼັງຄາເນາະ. ເມື່ອທ່ານເຮັດມາຮອດນີ້ແລ້ວເນາະ, ທ່ານກໍສາມາດເຊບໄວ້ໄດ້ເນາະ ໂດຍການກົດທີ່ເຊບເນາະ, ແລ້ວກໍທ່ານຫາເລືອກຊ່ອງທີ່ທ່ານຕ້ອງການເຊບໄວ້ເນາະ. ສຳລັບຂ້ອຍແມ່ນຂ້ອຍຈະເຊບໄວ້ຢູ່ທີ່ນີ້ເນາະ ຕາມເຄີຍເນາະ. 2017 ເນາະ Project ເນາະ Simple Project Project 2018 ເນາະ. ເພິ່ນໃສ່ແບບນີ້ເນາະ, ທ່ານອື່ນໃສ່ແບບໃດກໍຕາມໃຈເນາະ. ກົດເຊບເນາະ, ມັນກໍຈະເຊບໄປເນາະ. ຂ້ອຍລືມບອກອັນໜຶ່ງເນາະ, ກ່ອນເຮົາຈະເຊບເນາະ, ເຊບໂປຣເຈັກເນາະ, ກ່ອນເຮົາຈະເຊບ ເຮົາຕ້ອງກວດເບິ່ງຕົວນີ້ເນາະ ໃຫ້ເປັນຄ່າເປັນໜຶ່ງເນາະ, ແລ້ວຄ່ອຍເຊບເນາະ. ຖ້າບໍ່ ຄ່າມັນຈະຢູ່ທີ່ສາມເນາະ, ເວລາເຮົາເປີດໄຟລ໌ແລ້ວມັນຈະແຕກອອກມາເປັນສາມສາມເນາະ, ແຕກໄຟລ໌ເປັນສາມ ສາມອັນເນາະ ເພື່ອປ້ອງກັນການເອີເຣີເນາະ ຂອງໂປຣແກຣມເນາະ. ມັນມີຂໍ້ດີຢ່າງໜຶ່ງເນາະ ເພື່ອມັນຮົກຕາເນາະ, ທ່ານສາມາດເຮັດໜຶ່ງໂດຍທີ່ຂ້ອຍໄດ້ເນາະ, ແລ້ວກໍເຊບໄປເນາະ, ແລ້ວກໍໂຄດອອກເນາະ.